ທັກທາຍສະບາຍດີພໍ່ແມ່ພີ່ນ້ອງປ້ອງປາຍໝົດສູ່ຄູ່ສູ່ຄົນ. ພາລູກຊາຍມາທ່ຽວ ມາເລາະເບິ່ງ ມື້ນີ້ລູກຊາຍບໍ່ສຳບາຍ ພາມັນມາທ່ຽວເດ້. ວັດຊຽງຂວັນ ວັດຊຽງຂວັນ ນີ້ ສົດສວຍ ງົດງາມ ນີ້ ມາ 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 ພຸ້ນ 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 ຊ້າງໃຫຍ່ ຊ້າງໃຫຍ່ ເປີ ຊ້າງໃຫຍ່ ເອີຍ ງາມ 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 ນີ້ ພາມາທ່ຽວ ມາທ່ຽວ ມາເລາະ ນີ້ ມາໄດ້ ມາໄດ້ ມາທ່ຽວ ນີ້ ທາງເຂົ້າທາງອອກເນາະ. ຊ້າງໃຫຍ່ ຊ້າງໃຫຍ່ ຊິງ ຊິງ ເຂົ້າໄປ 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 ຂຶ້ນໄປ ມາ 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 ນີ້ບ່ອນຊື້ປີ້ເນາະ ໂຕນີ້ເປັນບ່ອນຊື້ປີ້ເນາະພີ່ນ້ອງ. ຊື້ປີ້ເດ້ ເຮົາກໍຈະເຂົ້າທາງນີ້. ເດ້ ເປັນເຄົາເຕີເນາະ ໂຕນີ້ເນາະ ເດ້ ໄປ ໄປ ຍ່າງລົງ ຍ່າງລົງ ພາຈັນທະບູນໄປ ໄປ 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 ນີ້ ເລາະ ພາພໍ່ແມ່ພີ່ນ້ອງເລາະ ພາລູກຊາຍເລາະທ່ຽວ. ເອົາ ເດ້ ໝ່ອງນີ້ກໍເປັນຮ້ານຂາຍເຄື່ອງ ຂາຍເຄື່ອງເດ້ ສົດສວຍ ສົດສວຍງາມໆ ນີ້ເດ້ ງາມ ງາມ ງາມ. ເຮົາຊິໄປອັດເນາະ ພຸ້ນ ເປັນບ່ອນນັ່ງຢູ່ນັ່ງກິນ ພັກຜ່ອນຢ່ອນອາລົມໄດ້. ມາ ມາ ເດ້ ພຸ້ນ ເອົາ ດຽວໂຕນັ້ນຫາຄ່ອຍເບິ່ງຕ່າງຫາກເນາະ ນີ້ ພຸ້ນ ບູລະນະຕົບແຕ່ງໃໝ່ ງາມ ສົດສວຍ ງົດງາມ ຄົນຫຼາຍ ຄົນຫຼາຍ. ນີ້ ອັນນີ້ເປັນປ້າຍເນາະ ປ້າຍ ປ້າຍ ສວນວັດທະນຳຊຽງຂວັນ ຕັ້ງຢູ່ດ້ານໃຕ້ຂອງບ້ານທ່າເດື່ອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ເພິ່ນວ່າ. ນີ້ມາທາງນີ້ ຄົນກໍຊິ ແຕ່ວ່າເຮົາກໍມາດູຢູ່ ມາທ່ຽວດູຢູ່ ແຕ່ວ່າຢາກໃຫ້ພໍ່ແມ່ພີ່ນ້ອງ FC ເຮົາໄດ້ເບິ່ງເນາະ ຄົນບ້ານນອກຄອກນາເດ້ ດອກໄມ້ຍາມນີ້ສົດສວຍງົດງາມເດ້. ໂຕນີ້ຈະເປັນບ່ອນພັກຜ່ອນຢ່ອນອາລົມ ສວນວັດທະນະທຳຊຽງຂວັນ ບ່ອນຄັນສິລະປະວັນນະຄະດີເນາະ ນ້ອງໆນັກຮຽນເຮົາໄດ້ມາຟ້ອນຢູ່ນີ້ແຫຼະ. ເອົາ ຖ້າເບິ່ງຄລິບຕໍ່ໄປ ຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈ ເຮັດຄລິບຕໍ່ໄປໄດ້ເດີ.